ສະບາຍດີ, ຍິນດີຕ້ອນຮັບເຂົ້າສູ່ ອັກກິນເທື່ອລາວ Channel. ເນື່ອງໃນໂອກາດເທດສະການກົງສຸນປະຈຳປີ 2022 ທີ່ເມືອງລີຍົງ ເປັນເມືອງທີສາມຂອງປະເທດຝຣັ່ງເສດ, ຫຼັງຈາກ 2 ປີຜ່ານໄປທີ່ຢຸດສະງັກຍ້ອນພະຍາດໂຄວິດ-19 ເປັນງານພິເສດນານາຊາດ ປະກອບດ້ວຍຫຼາຍໆປະເທດຈາກສີ່ມຸມໂລກ. ໃນນັ້ນລາວເຮົາເອງກໍໄດ້ເຂົ້າປະກອບສ່ວນນຳ. ຈຸດມຸ່ງໝາຍຂອງງານນີ້ແມ່ນເພື່ອການເຜີຍແຜ່ສິລະປະວັດທະນະທຳ, ສະຖານທີ່ທ່ອງທ່ຽວຕ່າງໆ, ຊຶ່ງໃຜໆກໍຊອກເອົາແຕ່ແນວເດັດໆມາໂຊ ເພື່ອດຶງດູດເອົານັກທ່ອງທ່ຽວເຂົ້າບ້ານຕົວເອງ. ທີມງານຂອງເຮົາຂໍສວຍໂອກາດຖ່າຍທຳເອົາຄລິບນີ້ມາສະເໜີແດ່ທ່ານ. ຍ້ອນເຫດຜົນເວລາຈຳກັດ, ເຮົາຈະຫຍໍ້ເອົາສ່ວນໃດສ່ວນໜຶ່ງ ແລະ ການສະແດງສ່ວນໃຫຍ່ພິເສດຂອງຄົນລາວເຮົາມາໃຫ້ຊົມ. Approchez-vous, messieurs, dames, n'hésitez pas à venir voir le Laos sur scène. Le Cambodge aussi qui les accompagne. La solidarité, très bien, merci, le Cambodge d'accompagner le Laos. ຍ່າງໄປໂລດ ຍ່າງໄປໂລດ ໄປໂລດ ເຂົ້າໄປໂລດ ຍ່າງໄປໂລດ. ຟ້ອນລຳວົງ ແມ່ນສັນຍະລັກທີ່ບົ່ງບອກຂອງຄົນລາວ ຜູກພັນມາຕັ້ງແຕ່ດຶກດຳບັນ. ການຟ້ອນກໍບໍ່ໄດ້ພິຖີພິຖັນ ພຽງແຄ່ຈັບຈຸດສຳຄັນເທົ່ານັ້ນ ເຊັ່ນ ຟ້ອນເປັນຄູ່ຍິງຊາຍ, ເດີນໂຄ້ງເປັນວົງຕາມຈັງຫວະ, ສຸດແລ້ວແຕ່ລີລາຂອງໃຜລາວ. Eh bien, la deuxième chanson, je vous envoie au sud du Laos. Parce qu'ils ont pas mal de traditionnels en tant que danse. Deuxième chanson, s'il vous plaît, en vous remerciant la ville de Lyon. Vous pouvez les applaudir très, très fort, la ville de Lyon, s'il vous plaît. ຟ້ອນຕັງຫວາຍ ກໍແມ່ນສັນຍະລັກພາກໃຕ້ຂອງຄົນລາວເຊັ່ນກັນ. réclame les vice-ambassadeurs de Paris et de Genève sur scène. Eh bien, bravo. ທ້າຍສຸດນີ້ ຂໍອວຍໄຊໃຫ້ພອນແດ່ພີ່ນ້ອງ ຈົ່ງມີຄວາມສຸກທຸກທົ່ວໜ້າດ້ວຍເຖີດ. ຂໍຂອບໃຈ.